ນີ້ ເຂົາຫັ້ນເວົ້າຖືກເດ້ ເຂົາເປັນເຈົ້າໜ້າທີ່. ເຂົາບອກເຈົ້າຈອດນີ້ບໍ່ໄດ້ ອັນນີ້ແມ່ນຄົນເສຍອົງຄະ. ແລ້ວຖຽງເຂົາ ເຂົາກໍຕອບໂຕ້ເຈົ້າ. ສະບາຍດີວຽງໄຊ. ນີ້ແຫຼະພີ່ນ້ອງ ຄົນລາວເຮົາເປັນຫຍັງຈັ່ງໄປ? ຂ້າພະເຈົ້າຕັ້ງຄຳຖາມວ່າ 50 ປີແລ້ວ ຂາຍຄຳ ຂຸດຄຳເບິດປະເທດ ແຕ່ບໍ່ມີໂຮງພະຍາບານທັນສະໄໝ. ຂາຍປ່າໄມ້ຈົນເບິດປ່າເບິດດົງ ກໍບໍ່ມີເງິນມາສ້າງໂຮງພະຍາບານທັນສະໄໝ ສ້າງດັອກເຕີທັນສະໄໝ. ຂາຍລູກຂາຍຫຼານຂາຍມະນຸດ ກໍບໍ່ມີເງິນມາສ້າງໃຫ້ມັນທັນສະໄໝ. ນີ້ແຫຼະ ບາດນີ້ສະແກມເມີເຕັມບ້ານເຕັມເມືອງພີ່ນ້ອງ. ເຂົາຈັບຢູ່ສະຫວັນນະເຂດ ຈັບຢູ່ປາກເຊ ຈັບຢູ່ວຽງຈັນ. ຖືວ່າຕົວເອງມີເງິນ ມີເງິນແຕ່ມັນບໍ່ແມ່ນບ້ານເຈົ້າ. ເຈົ້າມາການາດາເດີ ເຈົ້າມີເງິນນັ້ນນະ ເຈົ້າຊິມີເງິນ ຖ້າເຈົ້າເວົ້າບໍ່ດີ ເຂົາກໍບໍ່ໄດ້ເບິ່ງເຈົ້າໃດ. ເຂົາມີຂໍ້ຫ້າມໂລດເດ້ ໄລ່ກັບບ້ານໂລດເດ້. ເຂົາເອົາແຕ່ຄົນເຈັບຫັ້ນແຫຼະ ເອົາແຕ່ຄົນໄຂ້ຫັ້ນແຫຼະ ເຂົາບໍ່ເອົາເຈົ້າເດີ. ສະບາຍດີວິໄລ Bonjour. ນີ້ແຫຼະພີ່ນ້ອງ ມາລະຍາດນະ ມັນບອກຕະກຸນ ບອກເຊື້ອຊາດ. ພວກລາວແກວນີ້ມັນບໍ່ມີມາລະຍາດ ມັນໜ້າຊູຊີ ມັນໜ້າດ້ານ. ຂ້າມໄປບ້ານເພິ່ນຍັງໄປສະແດງຕົນສະແດງໂຕແນວນັ້ນ. ເຈົ້າໄປນະ ມັນເຈົ້າໄປຂໍປົວນຳເຂົາໃດ. ໂຮງພະຍາບານເຂົາເຮັດໄວ້ເພື່ອຄົນເຈັບຂອງຄົນໄທເຮົາໃດ ຄົນອີສານໃດ. ໃຫ້ໄວ້ປິ່ນປົວປະຊາຊົນເຂົາ. ເຈົ້າກໍມີປະເທດ ເຈົ້າກໍມີແຜ່ນດິນ ເຈົ້າກໍມີໂຮງພະຍາບານ ເຈົ້າກໍມີງົບປະມານ. ເຈົ້າຊິໄປໃຊ້ງົບປະມານ ເຈົ້າຊິໃຊ້ເວລາເຂົາຫຍັງລະ? ຄັນເຈົ້າເປັນນັກທ່ອງທ່ຽວແມ່ນ ອັນນີ້ເຈົ້າຕັ້ງແຕ່ໄປປົວ. ບໍ່ມີບໍ່ປັນຍາປົວກັນໃນເມືອງລາວນະ? ບັກທອງລຸນ ບັກສອນໄຊ ມຶງໂງ່ຕາຍປານນັ້ນພຸ້ນບໍ່? ສາມຶງບໍ່ຕາຍສາ ຄັນມຶງໂງ່ຫຼາຍນະ. ຕາຍສາ ບໍ່ຕ້ອງຢູ່ ບໍ່ຕ້ອງນັ່ງໃນອຳນາດຫັ້ນ ຕາຍຄາຕັ່ງຫັ້ນນະ. ກັ້ນໃຈຕາຍຊະເດີ ບັກທອງລຸນ ບັກສອນໄຊເດີ ອີວຽງທອງເດີ ມຶງກັ້ນໃຈຕາຍຊະ ມຶງໂງ່ນະ. 50 ປີແລ້ວ ສູບໍ່ມີປັນຍາສ້າງໂຮງພະຍາບານໃຫ້ມັນທັນສະໄໝ, ເຮັດໃຫ້ພະຍາບານມີມາລະຍາດ, ເຮັດໃຫ້ຄົນລາວຢາກໄປປິ່ນປົວນຳຫັ້ນນະ. ຂ້າພະເຈົ້ານີ້ເປັນພະຍາບານ ບໍ່ເຄີຍຄົນເຈັບທີ່ມີເສຍໃຈໃຫ້. ຕອນຂ້າພະເຈົ້າຢູ່ໂຮງໝໍເຊໂນ ຢູ່ຫ້ອງຜ່າຕັດ ຢູ່ໃສກໍແລ້ວແຕ່ ຄົນເຈັບຄົນໄຂ້ນີ້ ໂອ້ຍ ເຂົາດີໃຈ ເຂົາມານອນ. ເມຍຂ້າພະເຈົ້າກໍເບິ່ງດີ ສັກຢາໃຫ້ບໍ່ເຈັບ ຈ່າຍຢາດີ ເວົ້າດີ ມີມາລະຍາດດີ ນອບນ້ອມຖ່ອມຕົນ. ຄົນເຈັບຄົນໄຂ້ກໍດີໃຈ ໄດ້ກິນຢານຳຊື່ໆ ໄດ້ເວົ້ານຳຊື່ໆ ກໍມີແຮງແລ້ວ. ເຫັນບໍ່ລະ? ນີ້ແຫຼ້ວ. ດັ່ງນັ້ນພີ່ນ້ອງ ເວລາເຂົາເລີກ ເວລາເຂົາດີແລ້ວ ເຂົາເມືອບ້ານ ເມືອບ້ານນະ ເຂົາເມືອບ້ານ ບັດເຂົາມາເທື່ອໜ້ານະ ເຂົາມີຂອງຂວັນມາຕ້ອນໄດ໋ ໄທບ້ານນະ. ຄວາມຂອບໃຈຂອງເຂົາ ບໍ່ແມ່ນຊື້ຈ້າງໄດ໋. ສະບາຍດີສົມຊາຍ. ເຂົາມາແຕ່ບ້ານເຂົາ ເຂົາຫາບເຂົ້າມາພີ່ນ້ອງ. ລາງເທື່ອກໍໃສ່ຖົງໄຖນະ ໄຖຍາວໆ ຫຍິບຍາວໆນະ ເອົາມາໃຫ້ ເອົາເຂົ້າສົດໆ ເຂົ້າໃໝ່ໆນັ້ນນະ ເອົາມາໃຫ້. ລາງເທື່ອກໍເປັນປາແຫ້ງ ລາງເທື່ອກໍເປັນນັ້ນເປັນນີ້ ເປັນຂອງຕ້ອນຂອງຝາກ ເປັນລູກຮັກລູກແພງ. ຍ້ອນວ່າເຂົາຮັກເດ້ພີ່ນ້ອງ ຍ້ອນວ່າຊາວບ້ານນັ້ນຮັກ. ລາງເທື່ອກໍມີເປັດມີໄກ່ມາຝາກເດ້ ມີຂອງກິນປ່າຂອງດົງມາໃຫ້ເດ້. ໄທບ້ານນະ ເຂົາຮູ້ວ່າເງິນເດືອນເຮົາບໍ່ຫຼາຍ. ເຂົາຮູ້ວ່າເຮົາບໍ່ມີເວລາໄປທຳມາຫາກິນ ເຮົາຮັບໃຊ້ປະຊາຊົນ. ນີ້ ຄົນເຈັບຄົນໄຂ້ ຜູ້ໃດມານອນດົນໆ ແລ້ວເຂົາດີແລ້ວເຂົາເມືອນະ ມາແລ້ວ ເຂົາມາແລ້ວ ແຫ່ກັນມາແລ້ວ. ຜູ້ນັ້ນກໍເອົານີ້ມາ ຜູ້ນີ້ກໍເອົານັ້ນມາ ໝາກແຕງໝາກອຶມາໃຫ້ ພໍໄດ້ກິນໄດ້ຢາກໄດ໋ພີ່ນ້ອງ. ບໍ່ໄດ້ຂໍບໍ່ໄດ້ເວົ້າ ແຕ່ເຂົາເອົາມາໃຫ້ດ້ວຍຄວາມພໍໃຈ ເຂົາພູດດ້ວຍຄວາມພໍໃຈ ເພາະວ່າເຈົ້າເບິ່ງແຍງເຂົາດີເດ້. ນີ້ ເຈົ້າເບິ່ງແຍງເຂົາດີ ມັນເປັນຈັ່ງຊັ້ນໄດ໋ ທ່ານເດືອນ. ສະບາຍດີທ່ານເດືອນ ສະບາຍດີສະໄໝ ສະບາຍດີສົມຊາຍເດີ. ດັ່ງນັ້ນ ພະຍາບານໃນສະໄໝກ່ອນດີ. ບາດນີ້ພວກຂ້າພະເຈົ້າ ທຸກໆເດືອນ ໂຮງພະຍາບານນີ້ນະ ເອົາຢາເຕັມລົດ ເອົາຂອງກິນເຕັມລົດ ມີສາມຄັນໄປ ອຳບູລັງຄັນໜຶ່ງ ໄປຕວກນີ້ ໄປຕະເວນ ໄປບ້ານບຶງເຊ ໄປບ້ານສີໄຄ ໄປບ້ານເວີນ ໄປບ້ານນາ ໄປທາງແກ້ງກອກ ສະຄືນ ໄປເບິດ ໄປເຮັດຕວກນີ້. ຊາວບ້ານດີໃຈ ນາຍໝໍໄປຫາຮອດບ້ານ ມີປົວແຂ້ວ ມີກວດພະຍາດ ມີສີດຢາ ມີຈ່າຍຢາ ແລະ ມີໃຫ້ຄວາມຮູ້ດ້ານການສຶກສາ ດ້ານສຸຂະອະນາໄມ ແລ້ວຍັງມີສາຍໜັງໃຫ້ອີກໄດ໋ລາງເທື່ອນະ. ເຫັນບໍ່ລະ? ພວກພະຍາບານ ພວກດັອກເຕີນີ້ມີມາລະຍາດດີເບິດຢູ່ລາວແຕ່ກ່ອນ. ດັອກເຕີຫັ້ນເຂົາບໍ່ໄດ້ສູ້ພົບຄົນປານໃດ ເຂົາກວດແລ້ວເຂົາໄປ ເຂົາກວດແລ້ວເຂົາໄປ ແຕ່ຜູ້ພົບຄົນທີ່ສຸດຄືພະຍາບານ ພະຍາບານຍິງ ພະຍາບານຊາຍນີ້ ຄືພວກຂ້າພະເຈົ້ານີ້ນະ ແມ່ນໄດ້ພົບຄົນທຸກແບບ ທຸກຮູບທຸກໜ້າ ຮູ້ຄົນ ປິ່ນປົວແລ້ວ ຂ້າພະເຈົ້ານີ້ມີຮອດແມ່ຮັກພໍ່ຮັກ ແຖວບ້ານອາຫົງກົກເດື່ອມີ ມີນ້ອງຮັກ ຜູ້ໃດກໍຝາກເປັນນ້ອງເປັນອ້າຍ ເພາະວ່າເຂົາໄດ້ອາໄສເຮົາ ຍາມເຂົາເຈັບເຂົາເປັນເຂົາໄດ້ເພິ່ງ ມາຫາໂລດ ມາຫາເຮົາກໍພາໄປຫາໝໍໂລດ ບໍ່ໄດ້ເອົາເງິນເອົາຄຳອີຫຍັງພີ່ນ້ອງ ປົວໃຫ້ຟຣີໆ. ປົວຟຣີໆໄດ໋ ນອນກໍນອນຟຣີໄດ໋ ບາງຄົນກໍນອນເປັນເດືອນ ບາງຄົນກໍນອນທິດໜຶ່ງ ບາງຄົນກໍ 2-3 ວັນ. ແຕ່ກ່ອນກໍພຸ້ນແຫຼະ ແຕ່ພວກລຸງນີ້ບໍ່ໄດ້ໄປຮອດປາກເຊບັ້ງໄຟ ເພາະວ່າມັນຂ້າມນ້ຳບໍ່ໄດ້. ພວກລຸງໄປແຕ່ຝັ່ງສະຫວັນນະເຂດ ຄັນພວກໄປທາງປາກເຊແມ່ນພວກໂຮງໝໍທ່າແຂກ ໂຮງໝໍແຂວງຄຳມ່ວນ. ແຕ່ພວກຂ້າພະເຈົ້ານີ້ໄປຮອດບ້ານບຶງເຊ ໄປຮອດບ້ານຫາດທຳຮຽງ ໄປເບິດແຫຼະ ກ້າງປາທ່າບໍ່ນີ້ໄປເບິດແຫຼະ ພວກນີ້ ພວກຂ້າພະເຈົ້ານະ. ບ້ານບຶງເຊນີ້ໄປຮອດສອງສາມເທື່ອ ເດືອນໜຶ່ງ ເດືອນໜຶ່ງສອງເທື່ອ ບຶງເຊຕົ້ນແຫນນະ. ເປັນຫຍັງ? ເພາະພວກຂ້າພະເຈົ້າເປັນຜູ້ບ່າວ ບອກດັອກເຕີວ່າ ໄປທາງນັ້ນເດ້ ສາວງາມເດ້ ວ່າຊັ້ນເດ້. ສາວບ້ານບຶງເຊງາມ ຂາວເດ້ ສາວຜູ້ໄທເດ້ ສັບປະເລີເດ້. ໄປແລ້ວກໍ ໂອ້ຍ ລົງອາບນ້ຳເຊບັ້ງໄຟ ບ້ານຕົ້ນແຫນນັ້ນ ບ້ານບຶງເຊນັ້ນ ຈອດລົດຢູ່ຫັ້ນແຫຼະ ຄົນໄປ 20-30 ໄປເນາະ ມ່ວນແຫຼະ. ໂອ້ຍ ເຂົ້ານ້ຳຊ້ຳປາ ມີງົບປະມານໄປໄດ໋ ດັອກເຕີກໍໃຫ້ງົບປະມານເປັນເງິນຊື້ໝູຊື້ເປັດຊື້ໄກ່ ໄທບ້ານຜູກຄໍຕໍ່ແຂນກໍເອົາເງິນຈ່າຍເຂົາ. ມີຄັ້ງໜຶ່ງ ໄປບ້ານເວີນ ຜູ້ໃຫຍ່ພັດແມ່ນປູ່ຂ້າພະເຈົ້າເປັນ ໄປຕວກນີ້ ໄປບ້ານຕົ້ນແຫນແລ້ວໄປບ້ານເວີນ ມາແວ່ບ້ານປູ່ຂ້າພະເຈົ້າ ຜູກຄໍຕໍ່ແຂນຢ່າງໃຫຍ່ເລີຍ. ຢາກມີພາບເບິ່ງຄາວນັ້ນເດ້ວ່າ ໄທບ້ານມາເບິ່ງຂ້າພະເຈົ້າ ປູ່ຂ້າພະເຈົ້າໂຄສະນາຊວນເຊື່ອອີກເດ້. ໂອ້ຍ ຫຼານຂ້ອຍ ເພິ່ນຮຽນໝໍຈົບມາ ເພິ່ນພາດັອກເຕີມາເຮັດຕວກນີ້ ເຮັດກວດພະຍາດໃນບ້ານເຮົານີ້ ບ້ານນັ້ນນະເປັນຫຼາຍຫຼັງຄາເຮືອນເດ້ ເປັນພັນຫຼັງຄາເຮືອນພຸ້ນເດ້. ປູ່ຂ້າພະເຈົ້າເປັນນາຍບ້ານບໍ ຫຼືເປັນຫຍັງກໍບໍ່ຈັກແຫຼະ ຜູກຄໍຕໍ່ແຂນໃຫ້ຢ່າງໃຫຍ່ເວີຍ. ຕອນນັ້ນຍັງບໍ່ທັນໄດ້ເມຍ ຍັງເປັນບ່າວຢູ່. ໂອ້ຍ ມັນມ່ວນໃດ໋ພີ່ນ້ອງເອີຍ. ໄປບ້ານສະກອງກໍໄປ ບ້ານຜັກເປື້ອກໍໄປ ໄປຕົງນີ້ນະ. ອັນແຕ່ວ່າບ້ານສົມສະອາດນາວາງ ບ້ານສົມສະອາດນີ້ໄປ ບ້ານອັນນັ້ນນະ ໝາກນາວ ບ້ານຍາງຄຳ ແລ້ວກໍບ້ານອັນນັ້ນ ດົງຍາງ ໄປເບິດແຫຼະ ແຕ່ລະບ້ານຫັ້ນນະ. ພວກຂ້າພະເຈົ້າຕ້ອງເລືອກໄປ ເດືອນໜຶ່ງຕ້ອງເລືອກວ່າຊິໄປບ້ານໃດ. ນີ້ ໄປປົວຟຣີເດ້ພີ່ນ້ອງ. ໄປປິ່ນປົວຟຣີເດ້. ໝໍທຸກວັນນີ້ໄວ້ໃຈເກືອບບໍ່ໄດ້ແມ່ນບໍ່ ບໍ່ເລັກລາວ? ນີ້ແຫຼະ ມັນລຳບາກບໍ່ພີ່ນ້ອງ? ລຳບາກແລ້ວແບບນີ້ ຄັນວ່າເປັນຢ່າງນີ້ 50 ປີແລ້ວນະ ຍັງບໍ່ສາມາດປິ່ນປົວຕົວເອງໄດ້ແມ່ນບໍ່ລະ? ມັນແປວ່າແນວໃດອັນນີ້ນະ? ນີ້ ອັນນີ້ຂ້າພະເຈົ້າງຶດເດ້ ໃນລະບອບການປົກຄອງອັນນີ້ ນ້ອງທະນາພອນ 50 ປີແລ້ວ ຍັງບໍ່ສາມາດໃຫ້ຄວາມດູແລລູກບ້ານຫຼານເມືອງໄດ້. ສະບາຍດີຊຽງແກ້ວ. ບໍ່ສາມາດຮັກສາສຸຂະພາບປະຊາຊົນຕົວເອງໄດ້. ປາກົດວ່າເວົ້າຄືສຽງຂຸດຈີລໍນີ້ແຫຼະ ນາຍໝໍກໍໄດ້ ລູກຫຼານກໍໄດ້. ຮຽນຈົບໝໍມາກໍບໍ່ໄດ້ມີ ບໍ່ພໍກິນ ຍັງໄປຂາຍເຄື່ອງອອນລາຍຢູ່. ຮຽນຈົບໝໍມາ ຂ້າພະເຈົ້າລະງຶດຫົວແຕກໃນລະບອບການປົກຄອງທີ່ສະຫຼາດສ່ອງໃສອັນນີ້. ຂ້າພະເຈົ້າຖາມລູກຫຼານ ຮຽນຈົບໝໍມາສູ່ເຮັດຫຍັງ? ບໍ່ພໍກິນວ່າຊັ້ນ. ເຮັດແນວໃດຊັ້ນຈັ່ງພໍກິນ? ໂອ້ຍ ເລີກຈາກການມາແລ້ວກໍໄປຂາຍເຄື່ອງອອນລາຍອີກໃດ໋. ເຂົາກໍຢູ່ໄປຈັ່ງຊັ້ນແຫຼ້ວ. ມັນກໍເປັນຕາສົມເພດເວທະນາປະເທດລາວໃດ໋ ພີ່ນ້ອງເອີຍ. ມັນເປັນຕາງຶດເດ້ ນ້ອງທະນາພອນ. ໄປທ່ຽວລາວ ໄປສົບອຸບັດຕິເຫດ ໄທບ້ານໄປເຫັນ ພາໄປສົ່ງໂຮງພະຍາບານ ກວ່າຊິໄດ້ຮັກສາແລ້ວ ຖາມອີກ ເວລານີ້ມີເງິນຈັກພັນ ມີເງິນຈັກໝື່ນອີກພຸ້ນໃດ໋. ໃນເມື່ອກ່ອນນັ້ນນະ ນ້ອງທະນາພອນ ເຫັນຄົນເຈັບຄົນເປັນ ບໍ່ໄດ້ຖາມເລື່ອງເງິນເລີຍ. ພວກຂ້າພະເຈົ້ານີ້ເອົາໄປປົວໂລດ ຂາກຸດແຂ້ງຂາດອີ່ຫຍັງກະຢ່າ ເອົາໄປປົວໂລດ ບໍ່ເຄີຍຖາມເງິນນະ. ໂຮງພະຍາບານເຊໂນ ພວກຂ້າພະເຈົ້ານີ້ນະ ບໍ່ເຄີຍຖາມເງິນ ແມ້ແຕ່ສະຕາງດຽວກໍບໍ່ເຄີຍຖາມ. ຜ່າຕັດຄົນມາເທົ່າໃດ ຕັດແຂ້ງຕັດຂາມາເທົ່າໃດ ຜ່າຕັດໄສ້ຕິ່ງ ຜ່າຕັດລູກມາເທົ່າໃດ ກໍບໍ່ເຄີຍຖາມເອົາເງິນ. ປົວຟຣີເບິດພີ່ນ້ອງ. ອັນນີ້ເວົ້າຄວາມຈິງເດ້ ໃຫ້ບໍລິການຟຣີເດ້. ສະບາຍດີວອນ. ນີ້ແຫຼະ ເມຍຂ້າພະເຈົ້ານີ້ກໍເຮັດຢູ່ຫ້ອງຜ່າຕັດ ເຮັດນຳເຄື່ອງເຫຼັກ ເຮັດນຳອາເຊັບຊົງ ທຳຄວາມສະອາດຢູ່ໃນອັນບາດແຜ ຖ່າຍຄອມເພຣສ ສົ່ງເຄື່ອງເຫຼັກໃນຫ້ອງປາດ ລາວກໍໄດ້ ກໍບໍ່ເຫັນເຄີຍໄດ້ເອົາເງິນຈັກເທື່ອ. ນອກຈາກນັ້ນກໍທຳຄອດ ມີຫ້ອງປະດົງຄັນໃກ້ກັບຫ້ອງຜ່າຕັດ ຢູ່ໂຮງໝໍເຊໂນນະ ເຮັດທັງ ຖ້າມີປະດົງຄັນມາກໍເຮັດປະດົງຄັນ ຖ້າມີຜ່າຕັດມາກໍເຮັດຜ່າຕັດ. ຜ່າຕັດນັ້ນມັນຈະມີປະມານມື້ໜຶ່ງສອງເທື່ອສາມເທື່ອ. ນອກຈາກນັ້ນກໍແມ່ນ ສ່ວນຫຼາຍກໍແມ່ນຜ່າຕັດອອກລູກນະ ເຮັດເຊຊາຣຽນພີ່ນ້ອງ. ບໍ່ມີເປັນຫຍັງ ດີທີ່ສຸດ. ຄັນໄປຮອດໂຮງໝໍແລ້ວບໍ່ຕາຍ. ສ່ວນຫຼາຍບ້ານນອກເຮົານີ້ ຕາຍຫົວລູກນີ້ຍ້ອນຫຍັງ? ຍ້ອນວ່າໄປບໍ່ຮອດໂຮງໝໍ ມັນຢູ່ໄກ ທາງເຮືອໄກ. ສົມມຸດບ້ານນອກຍາມຝົນນີ້ຕ້ອງມາທາງເຮືອ ມັນຊ້າເດ້. ຊິມາແກ້ງກອກນີ້ກໍຕ້ອງໃຊ້ເວລາ 2-3 ຊົ່ວໂມງ.